ສະບາຍດີພີ່ນ້ອງທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີທັງກາຍ, ໃຈ ແລະ ຈິດວິນຍານເຊັ່ນດຽວກັນ. ແລະ ມື້ນີ້ເນາະພີ່ນ້ອງ, ເຮົາຢູ່ໃນຫົວຂໍ້ທີ່ມີຊື່ວ່າ ເອຊາຢາທຳນວາຍເຖິງການຄຶງພະເຢຊູທີ່ໄມ້ກາງແຂນ ແລະ ການຝັງຂອງພະອົງ. ເຮົາຢູ່ໃນພະຄຳເອຊາຢາບົດທີ 53 ເບິດບົດເລີຍພີ່ນ້ອງ, ຄ່ອນຂ້າງຍາວເນາະ, ແຕ່ວ່າຂ້າພະເຈົ້າຈະອ່ານບົດຂໍ້ທີ 3 ຫາຂໍ້ທີ 6 ເທົ່ານັ້ນ. ພວກເຮົາດູໝິ່ນປະໝາດ ແລະ ປະຖິ້ມທ່ານໄປ. ທ່ານໄດ້ທົນທຸກນານາ ແລະ ທົນຕໍ່ຄວາມເຈັບປວດ. ບໍ່ມີຜູ້ໃດແມ່ນແຕ່ຈະຫຼຽວແລເບິ່ງທ່ານເລີຍ. ຕ່າງກໍເມີນເສີຍດັ່ງເພິ່ນບໍ່ມີຫຍັງຈັກດີ້. ແທ້ຈິງທ່ານຕໍ່ຄວາມທຸກທີ່ເປັນຂອງພວກເຮົາ ແລະ ທົນຄວາມເຈັບປວດທີ່ພວກເຮົາສົມຄວນໄດ້ຮັບ. ຄວາມລຳບາກທີ່ທ່ານຮັບເອົານັ້ນ ພວກເຮົາຄິດຢູ່ສະເໝີວ່າເປັນການລົງໂທດມາຈາກພະເຈົ້າ. ແຕ່ຍ້ອນການບາບຂອງພວກເຮົານັ້ນ ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນຕີຍ້ອນການຊົ່ວຮ້າຍຂອງພວກເຮົາ. ພວກເຮົາໄດ້ຮັບການປິ່ນປົວໃຫ້ດີຍ້ອນໂທດກຳທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ພວກເຮົາທຸກຄົນເປັນດັ່ງແກະທີ່ຫຼົງເສຍໄປ, ແຕ່ລະຄົນເດີນຕາມທາງຂອງຕົນເອງທັງນັ້ນ, ແຕ່ພະເຈົ້າຢາເວໄດ້ໃຫ້ທ່ານຮັບໂທດແທນ, ທ່ານຄືໂທດກຳທີ່ເຮົາທຸກຄົນສົມຄວນໄດ້ຮັບ. ຮ່ວມໃຈກັນອະທິຖານ. ພະບິດາເຈົ້າຜູ້ຊົງສະຖິດຢູ່ຟ້າສະຫວັນ, ຂໍສະຫງ່າລາສີ ແລະ ກຽດຕິຍົດເປັນຂອງພະອົງ. ແລະ ໃນມື້ນີ້ ໃນການທີ່ພວກລູກໄດ້ຮັບຮູ້ເຖິງການຊົງສະຖິດຢູ່ຂອງພະວິນຍານບໍລິສຸດ ແລະ ການເສຍສະຫຼະຂອງພະຄຣິດ, ຂໍມື້ນີ້ພະວິນຍານບໍລິສຸດທີ່ຈະຊົງເປີດເຜີຍຖ້ອຍຄຳຂອງພະອົງໃຫ້ກັບພວກລູກໄດ້ຍິນ ແລະ ໃຫ້ພວກລູກໄດ້ດຳເນີນຊີວິດຕາມຖ້ອຍຄຳນັ້ນດ້ວຍ. ເປີດຫູ, ເປີດຕາ ແລະ ເປີດຫົວໃຈຂອງພວກລູກໃຫ້ໄດ້ຮັບເອົາຖ້ອຍຄຳຂອງພະເຈົ້າໃນມື້ນີ້ດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອແມນ. ພີ່ນ້ອງ, ໂດຍປົກກະຕິແລ້ວເນາະ ການທຳນວາຍນີ້ແມ່ນພະເຈົ້າຈະເວົ້າໂອ້ລົມກັບຜູ້ທຳນວາຍ ເພື່ອວ່າພະອົງຈະສື່ສານຖ້ອຍຄຳຂອງພະອົງຕໍ່ກັບສະຖານະການນັ້ນໆ ຕໍ່ກັບຜູ້ຄົນຂອງພະອົງ ນະ ເວລານັ້ນ. ແຕ່ວ່າຢ່າງໃດກໍຕາມ ຢູ່ໃນພັນທະສັນຍາເດີມເນາະ ມີຈຳນວນໜຶ່ງທີ່ຜູ້ທຳນວາຍໄດ້ກ່າວເຖິງອະນາຄົດ ທີ່ໂດຍສະເພາະແມ່ນການທຳນວາຍເຖິງການມາປາກົດຂອງພະຄຣິດ, ການຄຶງທີ່ໄມ້ກາງແຂນຂອງພະອົງ ແລະ ການຟື້ນຄືນພະຊົນຂອງພະອົງ. ມີຈຳນວນໜຶ່ງທີ່ໄດ້ເວົ້າເຖິງພະຄຣິດໃນອະນາຄົດ, ເຊິ່ງວ່າຢູ່ໃນນີ້ບົດທີ 53 ກໍແມ່ນເປັນການທີ່ເອຊາຢາໄດ້ທຳນວາຍ ຫຼືວ່າໄດ້ເປັນການກ່າວເຖິງພະຄຣິດທີ່ຈະມາໃນອະນາຄົດ, ໂດຍສະເພາະແມ່ນໃນບົດທີ 53 ແມ່ນຈະເວົ້າເຖິງການທີ່ພະອົງໄດ້ຖືກຄຶງທີ່ໄມ້ກາງແຂນ ແລະ ການຝັງຂອງພະອົງ, ໂດຍສະເພາະແມ່ນຍ້ອນຄວາມບາບຂອງພວກເຮົາ. ໃນຂໍ້ທີ 3 ຫາຂໍ້ທີ 8 ເນາະ ຂ້າພະເຈົ້າຈະອ່ານ ແລະ ໃຫ້ພີ່ນ້ອງໄດ້ຟັງຢ່າງຕັ້ງໃຈ ແລະ ຟັງຢ່າງເລິກເຊິ່ງ. ກໍຄືວ່າໃນຂໍ້ທີ 3 ພວກເຮົາດູໝິ່ນປະໝາດ ແລະ ປະຖິ້ມທ່ານໄປ. ທ່ານໄດ້ທົນທຸກນານາ ແລະ ທົນຕໍ່ຄວາມເຈັບປວດ. ບໍ່ມີຜູ້ໃດແມ່ນແຕ່ຈະຫຼຽວແລເບິ່ງທ່ານເລີຍ. ຕ່າງກໍເມີນເສີຍດັ່ງເພິ່ນບໍ່ມີຫຍັງຈັກດີ້. ແທ້ຈິງທ່ານທົນຕໍ່ຄວາມທຸກທີ່ເປັນຂອງພວກເຮົາ ແລະ ທົນຄວາມເຈັບປວດທີ່ພວກເຮົາສົມຄວນໄດ້ຮັບ. ຄວາມລຳບາກທີ່ທ່ານຮັບເອົານັ້ນ ພວກເຮົາຄິດຢູ່ສະເໝີວ່າເປັນການລົງໂທດມາຈາກພະເຈົ້າ. ແຕ່ຍ້ອນການບາບຂອງພວກເຮົານັ້ນ ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນຕີຍ້ອນການຊົ່ວຮ້າຍຂອງພວກເຮົາ. ພວກເຮົາໄດ້ຮັບການປິ່ນປົວໃຫ້ຫາຍດີ ຍ້ອນໂທດກຳທີ່ທ່ານໄດ້ຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ພວກເຮົາທຸກຄົນເປັນດັ່ງແກະທີ່ຫຼົງເສຍໄປ, ແຕ່ລະຄົນເດີນຕາມທາງຂອງຕົນເອງທັງນັ້ນ. ແຕ່ພະເຈົ້າຢາເວໄດ້ໃຫ້ທ່ານຮັບໂທດທັນ, ຄືໂທດກຳທີ່ເຮົາທຸກຄົນສົມຄວນໄດ້ຮັບ. ທ່ານຖືກທາລຸນໜັກ, ແຕ່ທົນເອົາຢ່າງຖ່ອມໃຈ. ທ່ານບໍ່ເຄີຍເອີ່ຍປາກເວົ້າຈາແມ່ນແຕ່ຄຳດຽວ, ດັ່ງລູກແກະພວມຖືກນຳໄປຂ້າ, ດັ່ງແກະທີ່ຖືກຕັດເອົາຂົນ. ຄຳດຽວທ່ານກໍບໍ່ເຄີຍກ່າວອອກ. ທ່ານຖືກຈັບຕົວໄປເພື່ອໃສ່ໂທດທັນ. ທ່ານຖືກນຳອອກໄປເພື່ອປະຫານຊີວິດ. ບໍ່ມີຜູ້ໃດຫ່ວງໃຍເຄາະກຳທີ່ທ່ານຖືກສັງຫານຍ້ອນການບາບຂອງປະຊາຊົນພວກເຮົານັ້ນ. ເຮົາເຫັນໄດ້ເລີຍວ່າ ຢູ່ໃນຖ້ອຍຄຳນີ້ ຮູ້ສຶກວ່າໄດ້ບັນຍາຍທຸກຢ່າງເລີຍພີ່ນ້ອງ, ຄືບາບກຳທີ່ພະຄຣິດໄດ້ຮັບທີ່ໄມ້ກາງແຂນ ຫຼືວ່າສາເຫດທີ່ພະຄຣິດໄດ້ຖືກຄຶງທີ່ໄມ້ກາງແຂນຍ້ອນຄວາມບາບຂອງພວກເຮົາ. ເອ ເອຊາຢາໄດ້ກ່າວວ່າ ໃນຕອນທີ່ພຣະຄຣິດໄດ້ຖືກທີ່ໄມ້ກາງແຂນ ທົນຕໍ່ຄວາມເຈັບປວດນັ້ນ, ບໍ່ມີຜູ້ໃດແມ່ນແຕ່ຈະຫຼຽວແລເບິ່ງທ່ານ, ທັງໆທີ່ວ່າພຣະຄຣິດຖືກຄຶງທີ່ໄມ້ກາງແຂນນັ້ນຍ້ອນຄວາມບາບຂອງພວກເຮົາ, ແຕ່ວ່າບໍ່ມີຜູ້ໃດທີ່ຈະຫຼຽວແລເບິ່ງທ່ານ. ແລະ ຢູ່ໃນນັ້ນເນາະ ຄືບອກວ່າທ່ານທົນທຸກທີ່ວ່າເປັນຂອງພວກເຮົາ ແລະ ທົນຄວາມເຈັບປວດທີ່ພວກເຮົາສົມຄວນໄດ້ຮັບ. ເຊິ່ງວ່າ ແຕ່ວ່າຍ້ອນພຣະອົງຮັກເຮົາຫຼາຍ, ຍ້ອນການບາບຂອງພວກເຮົາ, ທ່ານຈຶ່ງໄດ້ຮັບບາດເຈັບ. ໃນຂໍ້ທີ 7 ເນາະ, ທ່ານຖືກທາລຸນໜັກ, ແຕ່ທົນເອົາຢ່າງຖ່ອມໃຈ, ບໍ່ເຄີຍເອີ່ຍປາກເວົ້າຈາແມ່ນແຕ່ຄຳດຽວ, ດັ່ງລູກແກະທີ່ຖືກນຳໄປຂ້າ, ດັ່ງແກະທີ່ຖືກຕັດເອົາຂົນ, ຄຳດຽວທ່ານກໍບໍ່ເຄີຍກ່າວ. ຄືເອຊາຢາເໝືອນດັ່ງວ່າ ການທຳນວາຍຂອງເອຊາຢາເໝືອນດັ່ງກັບວ່າເອຊາຢາໄດ້ເຫັນພາບ, ຕອນນັ້ນຄືພຣະເຈົ້າໄດ້ໃຫ້ເອຊາຢາໄດ້ເຫັນວ່າພຣະຄຣິດຈະທົນທຸກແບບໃດ. ເຊິ່ງວ່າໃນນີ້ເນາະ ພີ່ນ້ອງ ໄດ້ຢ້ຳເຕືອນເຮົາວ່າ ການທີ່ພຣະຄຣິດລົງມາຖືກຄຶງທີ່ໄມ້ກາງແຂນນັ້ນແມ່ນຍ້ອນຄວາມບາບຂອງພວກເຮົາ. ແຕ່ວ່າ ນະຕອນນັ້ນຄືບໍ່ມີຜູ້ໃດແມ່ນແຕ່ຈະຫຼຽວແລເບິ່ງທ່ານ, ບໍ່ໄດ້ຮັບຮູ້ເຖິງການເສຍສະຫຼະຂອງພຣະຄຣິດທີ່ໄມ້ກາງແຂນເລີຍ. ເຊິ່ງວ່າການທີ່ພຣະອົງໄດ້ຖືກຄຶງທີ່ໄມ້ກາງແຂນນັ້ນແມ່ນບໍ່ແມ່ນເຫດບັງເອີນ, ແຕ່ວ່າເອຊາຢາໄດ້ກ່າວໄວ້ແລ້ວວ່າພຣະຄຣິດຖືກຄຶງທີ່ໄມ້ກາງແຂນ, ແຕ່ບໍ່ມີຜູ້ໃດທີ່ຫຼຽວແລ ຫຼືວ່າເບິ່ງທ່ານເລີຍ. ເຊິ່ງວ່າການຄຳທຳນວາຍຂອງເອຊາຢາແມ່ນເປັນຄວາມຈິງ, ເຊິ່ງວ່າເຮົາສາມາດເຫັນໄດ້ຢູ່ໃນຂ່າວປະເສີດເນາະ, ກໍຄືຢູ່ໃນນີ້ແມ່ນເຮົາໄປເບິ່ງຢູ່ທີ່ລູກາບົດທີ 23 ມີຫຼາຍຂໍ້ເນາະ, ຕັ້ງແຕ່ຂໍ້ທີ 23 ເປັນຕົ້ນໄປ, ແຕ່ຂ້າພະເຈົ້າຈະອ່ານບາງຂໍ້ເທົ່ານັ້ນ. ແຕ່ປະຊາຊົນພ້ອມກັນຮ້ອງຂຶ້ນຈົນສຸດສຽງ ເພື່ອໃຫ້ພຣະອົງຖືກຄຶງໄວ້ທີ່ໄມ້ກາງແຂນ ແລະ ໃນທີ່ສຸດສຽງຮ້ອງຂອງພວກເຂົາກໍຊະນະ. ດັ່ງນັ້ນ ປີລາດຈຶ່ງຕັດສິນໃຫ້ເປັນໄປຕາມຖ້ອຍຄຳຂອງພວກເຂົາ. ຂໍ້ທີ 36 ພວກທະຫານໄດ້ເຍາະເຍີ້ຍພຣະອົງເໝືອນກັນ. ພວກເຂົາເຂົ້າມາຫາພຣະອົງ ແລ້ວເອົາເຫຼົ້າອະງຸ່ນສົ້ມໃຫ້ພຣະອົງດື່ມ ແລະ ເວົ້າວ່າ, ຖ້າໂຕເປັນກະສັດຂອງຊາວຢິວແທ້, ຈົ່ງຊ່ວຍຕົວເອງແມ້. ແລະ ເທິງຫົວຂອງພຣະອົງເນາະ ກໍມີປ້າຍທີ່ຂຽນໄວ້ວ່າ, ຜູ້ນີ້ເປັນກະສັດຂອງຊາວຢິວ. ຝ່າຍຄົນໜຶ່ງໃນຜູ້ຮ້າຍທີ່ຖືກຄຶງໄດ້ເວົ້າໝິ່ນປະໝາດພຣະອົງວ່າ, ເຈົ້າເປັນພຣະຄຣິດບໍ່ແມ່ນບໍ? ຈົ່ງຊ່ວຍຕົນເອງກັບຊ່ວຍພວກເຮົາໃຫ້ພົ້ນເສຍ. ການທີ່ເອຊາຢາໄດ້ກ່າວໄວ້ວ່າຈະມີຜູ້ຄົນເຍາະເຍີ້ຍ, ບໍ່ມີຜູ້ໃດເມີນເສີຍ, ເຊິ່ງວ່າເປັນຄວາມຈິງ. ໃນຕອນທີ່ພຣະອົງຖືກຄຶງທີ່ໄມ້ກາງແຂນ ຢູ່ໃນລູກາໄດ້ກ່າວວ່າ, ບໍ່ມີຜູ້ໃດແມ່ນແຕ່ຈະຫຼຽວແລເບິ່ງພຣະອົງ, ແຕ່ຊ້ຳບໍ່ໜຳຍັງເຍາະເຍີ້ຍ, ທັງໆທີ່ວ່າສິ່ງທີ່ພຣະອົງເຮັດທີ່ໄມ້ກາງແຂນນັ້ນແມ່ນເພື່ອພວກເຮົາ. ແລະ ຫຼັງຈາກນັ້ນເນາະ ຄືຫຼັງຈາກທີ່ພຣະອົງຖືກຄຶງແລ້ວ, ຫຼັງຈາກທີ່ພຣະອົງສິ້ນພຣະຊົນແລ້ວ, ພຣະອົງໄດ້ຖືກເອົາໄປຝັງຢູ່ໃນອຸມົງ. ເອຊາຢາບົດທີ 53 ຂໍ້ທີ 9 ກ່າວວ່າ, ທ່ານຖືກວາງໄວ້ໃນອຸມົງກັບຄົນຊົ່ວຊາມ, ທ່ານຖືກຝັງໄວ້ກັບຄົນຮັ່ງມີເປັນດີດ້ວຍ, ເຖິງວ່າທ່ານບໍ່ເຄີຍກໍ່ໂທດກຳໄວ້ເລີຍກໍຕາມ, ທ່ານບໍ່ເຄີຍເວົ້າຕົວະ ແລະ ຫຼອກລວງຜູ້ໃດຈັກເທື່ອ. ເອຊາຢາເນາະ ໄດ້ກ່າວເຖິງການຄຶງພຣະຊົນຂອງພຣະອົງ ແລ້ວຫຼັງຈາກນັ້ນກໍແມ່ນການຝັງຂອງພຣະອົງເນາະ, ເຊິ່ງວ່າຢູ່ໃນນີ້ເຮົາກໍຈະເຫັນວ່າ ຢູ່ໃນພັນທະສັນຍາໃໝ່ ຢູ່ໃນລູກາບົດທີ 23 ຂໍ້ທີ 50 ຫາຂໍ້ທີ 53 ກໍແມ່ນເວົ້າເຖິງການຝັງຂອງພຣະອົງ, ເຊິ່ງວ່າເປັນໄປຕາມລຳດັບ. ຂໍ້ທີ 50 ແລະ ເບິ່ງແມ້ ມີຊາຍຄົນໜຶ່ງຊື່ໂຢເຊັບ ເປັນສະມາຊິກແຫ່ງສານສູງສຸດ. ເພິ່ນເປັນຄົນດີ ແລະ ສັດຊື່. ເພິ່ນຜູ້ນີ້ບໍ່ໄດ້ເຫັນດີຕາມມະຕິ ແລະ ການເຮັດຂອງພວກເຂົາ. ເພິ່ນເປັນໄທບ້ານອາມາຣີໄທ ເຊິ່ງເປັນບ້ານຂອງຊາວຢິວ, ທັງເປັນຜູ້ຄອຍຖ້າລາຊະອານາຈັກຂອງພະເຈົ້າ. ເພິ່ນໄດ້ເຂົ້າໄປຫາປີລາດ ແລະ ຂໍເອົາພະສົບຂອງພະເຢຊູເຈົ້າ. ແລ້ວເພິ່ນກໍເອົາພະສົບນັ້ນລົງຈາກໄມ້ກາງແຂນ, ໃຊ້ຜ້າປ່ານຫໍ່ ແລະ ນຳໄປວາງໄວ້ໃນອຸມົງແຫ່ງໜຶ່ງທີ່ເຈາະໄວ້ໃນໂງ່ນຫີນ, ແລະ ອຸມົງນີ້ຍັງບໍ່ເຄີຍວາງສົບຜູ້ໃດຈັກເທື່ອ. ວັນນັ້ນເປັນວັນຈັດຕຽມວັນສຸກ ແລະ ເກືອບຈະເຖິງວັນສະບາໂຕແລ້ວ. ເຊິ່ງວ່າເຫດການທີ່ເອຊາຢາໄດ້ກ່າວ ແລ້ວກໍເກີດຂຶ້ນຈິງຢູ່ໃນລູກາບົດທີ 23. ເຮົາໄດ້ເຫັນວ່າທຸກຄຳທີ່ເອຊາຢາໄດ້ກ່າວເປັນຄວາມຈິງ, ການທົນທຸກທີ່ໄມ້ກາງແຂນຂອງພະອົງຍ້ອນບາບກຳຂອງພວກເຮົາ ແລະ ການທີ່ພະອົງຖືກຝັງຢູ່ໃນອຸມົງເຊັ່ນດຽວກັນ. ແລະ ເຮົາກັບໄປເບິ່ງຢູ່ໃນເອຊາຢາເນາະ ບົດທີ 53 ຂໍ້ທີ 10 ຫາຂໍ້ທີ 12. ພະເຈົ້າຢາເວກ່າວດັ່ງນີ້, ການທີ່ທ່ານທົນທຸກຄືຄວາມປະສົງຂອງເຮົາ, ຄວາມຕາຍຂອງທ່ານເປັນເຄື່ອງບູຊາເພື່ອນຳເອົາການຍົກໂທດມາໃຫ້, ທ່ານຈຶ່ງໄດ້ເຫັນເຊື້ອສາຍມີຊີວິດຍາວໄກ. ເປົ້າໝາຍຂອງພະເຈົ້າຢາເວຈະສຳເລັດທາງທ່ານ. ຫຼັງຈາກມີຊີວິດ, ທ່ານທົນທຸກທໍລະມານ, ທ່ານກໍຈະມີຄວາມສຸກຊົມຊື່ນຍິນດີອີກ. ທ່ານຈະຮູ້ວ່າທ່ານບໍ່ໄດ້ທົນທຸກຢ່າງໄຮ້ເຫດຜົນ, ເປັນຜູ້ຮັບໃຊ້ອຸທິດຕົນທີ່ເຮົາພໍໃຈນຳແທ້ໆ. ທ່ານຈະແບກໂທດກຳຂອງຄົນທັງຫຼາຍເພື່ອເຫັນແກ່ທ່ານ, ເຮົາຈະຍົກໂທດໃຫ້ພວກເຂົາ. ສະນັ້ນ, ເຮົາຈຶ່ງຈະໃຫ້ທ່ານໄດ້ນັ່ງບ່ອນກຽດສັກສີ, ຄືບ່ອນໜຶ່ງທ່າມກາງຜູ້ຍິ່ງໃຫຍ່ທີ່ມີອຳນາດ. ທ່ານຍິນດີມອບຊີວິດຂອງຕົນໃຫ້ຢ່າງເຕັມໃຈ ແລະ ເຂົ້າສ່ວນໃນຊະຕາກຳຂອງຄົນຊົ່ວຮ້າຍ. ທ່ານໄດ້ເຂົ້າແທນບ່ອນຄົນບາບທັງຫຼາຍ ແລະ ພາວະນາອະທິຖານເພື່ອພວກເຂົາໃຫ້ໄດ້ຮັບການຍົກໂທດ. ນີ້ເປັນການສະຫຼຸບໃຫ້ພວກເຮົາເຫັນວ່າ ການທີ່ພະຄຣິດລົງມາ ແລະ ຖືກເຄິ່ງທີ່ໄມ້ກາງແຂນ ບໍ່ແມ່ນຍ້ອນເພື່ອພະອົງເອງ, ແຕ່ຍ້ອນເພື່ອເຮົາ ພີ່ນ້ອງ, ຍ້ອນບາບກຳຂອງພວກເຮົາທີ່ພະອົງຮັບແບກໄວ້ທີ່ໄມ້ກາງແຂນ. ເປັນສິ່ງທີ່ພິສູດໃຫ້ເຮົາເຫັນວ່າພວກເຮົານັ້ນຖືກຮັກໂດຍພະເຈົ້າຫຼາຍສ່ຳໃດ ແລະ ພວກເຮົາມີຄຸນຄ່າຫຼາຍສ່ຳໃດ. ເຮົາບໍ່ສົມຄວນດ້ວຍຊ້ຳທີ່ວ່າພະຄຣິດຈະຕ້ອງມາຕາຍທີ່ໄມ້ກາງແຂນເພື່ອພວກເຮົາ. ເຮົາແມ່ນຜູ້ໃດພີ່ນ້ອງ? ແຕ່ພະອົງຍັງທົນທຸກ, ທົນຄວາມເຈັບປວດເພື່ອພວກເຮົາ. ເປັນຄວາມຮັກທີ່ເສຍສະຫຼະ, ເປັນຄວາມຮັກທີ່ພະເຈົ້າໄດ້ພິສູດເຮັດໃຫ້ເຮົາເຫັນວ່າ ນີ້ແຫຼະແມ່ນຄວາມຮັກຂອງພະເຈົ້າທີ່ມີຕໍ່ເຮົາ. ບໍ່ໄດ້ເປັນພຽງແຕ່ຄຳເວົ້າ, ແຕ່ພະເຈົ້າພະເຢຊູໄດ້ພິສູດໃຫ້ເຮົາເຫັນວ່າ ພະອົງຮັກເຮົາຫຼາຍສ່ຳໃດ. ເມື່ອພີ່ນ້ອງໄດ້ຮັບຄວາມຮັກຂອງພະເຢຊູຄຣິດ ແລະ ຮູ້ວ່າພະເຢຊູໄດ້ເສຍສະຫຼະຫຼາຍສ່ຳໃດເພື່ອເຮົາທີ່ໄມ້ກາງແຂນ, ຢ່າໃຫ້ເຮົາໄດ້ເກັບສິ່ງນີ້ໄວ້ຄົນດຽວພີ່ນ້ອງ. ໃຫ້ເຮົາໄດ້ແບ່ງປັນສິ່ງທີ່ມີຄຸນຄ່ານີ້, ສິ່ງທີ່ເຮົາບໍ່ສົມຄວນໄດ້ຮັບນີ້, ແຕ່ເຮົາໄດ້ຮັບແລ້ວຍ້ອນພະຄຸນຂອງພະອົງ, ໃຫ້ກັບຄົນອື່ນໄດ້ຮັບຮູ້ເຊັ່ນດຽວກັນ. ພີ່ນ້ອງ, ຊີວິດຂອງເຮົາຢູ່ໃນໂລກບໍ່ແມ່ນແຕ່ໃຫ້ເຮົາໄດ້ສຳຜັດເຖິງຄວາມຮັກຂອງພະເຈົ້າເທົ່ານັ້ນ, ແຕ່ໃຫ້ເຮົາໄດ້ແບ່ງປັນຄວາມຮັກນີ້ໃຫ້ກັບຄົນອື່ນ. ຮ່ວມໃຈກັນອະທິຖານ. ພະບິດາເຈົ້າຜູ້ຊົງສະຖິດຢູ່ຟ້າສະຫວັນ, ຂອບຄຸນພະອົງທີ່ພະອົງມີຄວາມຮັກອັນບໍ່ສິ້ນສຸດເປັນໃຫ້ກັບພວກລູກ. ແລະ ຂອບຄຸນພະອົງທີ່ພະອົງໄດ້ສົ່ງພະເຢຊູຄຣິດທີ່ມາຕາຍທີ່ໄມ້ກາງແຂນເພື່ອຄວາມບາບຂອງພວກລູກ, ຮັບເອົາຄວາມບາບຂອງພວກລູກ ແລະ ພະອົງຖືກຝັງ ແລະ ພະອົງຍັງຟື້ນຄືນ. ຂອບຄຸນພະວິນຍານບໍລິສຸດທີ່ໄດ້ເປີດຕາໃຈພວກລູກໃນມື້ນີ້ ໃຫ້ພວກລູກໄດ້ຍິນຖ້ອຍຄຳຂອງພະອົງ. ຊ່ວຍພວກລູກດ້ວຍພະເຈົ້າ ໃນການທີ່ພວກລູກຈະດຳເນີນຊີວິດໃຫ້ສົມກັບວ່າທີ່ວ່າພະຄຣິດໄດ້ເສຍສະຫຼະຊີວິດຂອງພະອົງທີ່ໄມ້ກາງແຂນເພື່ອພວກລູກ ແລະ ໃຫ້ພວກລູກໄດ້ແບ່ງປັນຄວາມຮັກນີ້ໃຫ້ກັບຄົນອື່ນເຊັ່ນດຽວກັນ. ຊ່ວຍພວກລູກດ້ວຍໃນການທີ່ພວກລູກຈະອອກໄປເປັນພະຍານສິ່ງທີ່ພະອົງໄດ້ເຮັດໃນຊີວິດຂອງພວກລູກ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອແມນ. ແລະ ຈຶ່ງຂໍສົ່ງພີ່ນ້ອງເນາະ ໃນມື້ນີ້ໃນການທີ່ຈະອອກໄປເປັນພະຍານໃຫ້ກັບຄົນອື່ນໄດ້ເຫັນຄວາມຮັກຂອງພະເຈົ້າຜ່ານຊີວິດຂອງພີ່ນ້ອງ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ.